ເກັບຫຼຽນເນາະ ເຊິ່ງວ່າເປັນເຄືອຂ່າຍຂອງ BEP20 ເນາະ ຕົວນີ້ກໍຈະເປັນເຄືອຂ່າຍ TRC20 ຕົວນີ້ຈະເປັນເຄືອຂ່າຍ ERC20 ເນາະ. ບ່ອນນີ້ເຮົາກໍວາງກະເປົາທີ່ເຮົາກັອບປີ້ມາເລີຍເນາະ ແລ້ວເຮົາກໍເລືອກເຄືອຂ່າຍເນາະ ເຊິ່ງວ່າເຮົາເລືອກເຄືອຂ່າຍຕົວນີ້ເນາະ BNB Smart Chain ຫຼືວ່າ BEP20 ນັ້ນເອງ. ເຊິ່ງວ່າເງິນເຂົ້າມາເປັນທີ່ຮຽບຮ້ອຍເນາະ ບັດນີ້ເຮົາກໍພ້ອມທີ່ຈະເທຣດໄດ້ເລີຍເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາແບ່ງປັນກ່ຽວກັບຂັ້ນຕອນໃນການຝາກຫຼຽນຄຣິບໂຕເຂົ້າມາໃນໂບຣກເກີ KBB ເປັນແນວໃດ ເຮົາເບິ່ງນຳກັນເລີຍ. ຕົວນີ້ກໍຈະເປັນໜ້າຫຼັກໂບຣກເກີ KBB ເນາະ ເຊິ່ງວ່າຂ້າພະເຈົ້າຈະຝາກຫຼຽນຢູ່ໃນກະດານ Binance ຫຼືວ່າກະດານຕົວອື່ນເນາະ ເຂົ້າມາໃນໂບຣກເກີຕົວນີ້ເນາະ. ເພື່ອນໆເຂົ້າໄປໂດຍເມນູ Deposit ເນາະ ກົດເຂົ້າໄປເລີຍ. ໃນນີ້ມັນກໍຈະມີຫຼາຍຂັ້ນຕອນໃນການຝາກເນາະ ບໍ່ວ່າເຮົາຈະຝາກເປັນສະກຸນເງິນກີບ ຜ່ານບັນຊີທະນາຄານເຮົາເລີຍເນາະ. ຕົວນີ້ກໍຈະເປັນເງິນກີບ ຕົວນີ້ກໍຈະເປັນເງິນໂດລາເນາະ. ຕົວນີ້ກໍຈະເປັນ Binance Pay ເນາະ ເຊິ່ງວ່າຜ່ານ QR ເນາະ. ຕົວນີ້ກໍຈະເປັນຜ່ານກະເປົາເກັບຫຼຽນເນາະ ເຊິ່ງວ່າເປັນເຄືອຂ່າຍຂອງ BEP20 ເນາະ. ຕົວນີ້ກໍຈະເປັນເຄືອຂ່າຍ TRC20 ຕົວນີ້ຈະເປັນເຄືອຂ່າຍ ERC20 ເນາະ ເປັນຂອງ Ethereum. ເຊິ່ງວ່າແຕ່ລະກະເປົາເງິນມັນກໍຈະແຕກຕ່າງກັນເນາະ. ໃນນີ້ຂ້າພະເຈົ້າຈະເລືອກເຕີມ BEP20 ເນາະ ເຊິ່ງວ່າມັນຈະບໍ່ມີຄ່າທຳນຽມເນາະ. ເຊິ່ງຂັ້ນຕ່ຳໃນການຝາກເນາະ ຢູ່ທີ່ 10 ໂດລາເນາະ ສູງສຸດຢູ່ທີ່ 500,000 ໂດລາເນາະ. ຂ້າພະເຈົ້າຈະເລືອກຕົວນີ້ເລີຍເນາະ ກົດເຂົ້າໄປເລີຍ Deposit. ແລ້ວເຮົາກໍຈະມາເລືອກເນາະວ່າເຮົາຕ້ອງການເຕີມເທົ່າໃດເນາະ ເຊິ່ງວ່າຂ້າພະເຈົ້າຈະເຕີມຢູ່ທີ່ 20 ໂດລາເນາະ. ໃນນີ້ມັນກໍຈະເລືອກພອດໃຫ້ເຮົາເນາະ ວ່າເຮົາຕ້ອງການເຕີມເຂົ້າພອດຕົວໃດ ຫຼືວ່າບັນຊີຕົວໃດເນາະ. ເຊິ່ງວ່າຂ້າພະເຈົ້າຈະເຕີມເຂົ້າບັນຊີຕົວນີ້ເນາະ ເພາະວ່າເຊິ່ງວ່າເປັນພອດເຊັນເນາະ ມັນຈະຄຳນວນໃຫ້ເລີຍ 20 ໂດລານີ້ຈະໄດ້ຢູ່ 2,000 ເຊັນເນາະ. ຈາກນັ້ນເຮົາກໍກົດ next step ໄດ້ເລີຍເນາະ ກົດເຂົ້າໄປເລີຍ. ແລ້ວມັນກໍຈະໃຫ້ QR code ຕົວນີ້ມາເນາະ ຫຼືວ່າເຮົາກັອບປີ້ເລກກະເປົາຕົວນີ້ກໍໄດ້ເນາະ. ເຊິ່ງວ່າໃນການເຕີມນີ້ເຮົາສາມາດເຕີມຜ່ານກະດານກໍໄດ້ ຫຼືວ່າເຮົາສາມາດເຕີມຜ່ານກະເປົາເກັບຫຼຽນຕົວໃດກໍໄດ້ເນາະ ພຽງແຕ່ວ່າເລືອກເຄືອຂ່າຍໃຫ້ມັນຖືກຕ້ອງນັ້ນເອງ. ເຊິ່ງວ່າຂ້າພະເຈົ້າຈະເຕີມຜ່ານ Binance ເນາະ ຕົວນີ້ກໍຈະເປັນກະດານ Binance ເນາະ ເຊິ່ງວ່າຂ້າພະເຈົ້າເຂົ້າມາຢູ່ທີ່ USDT ເປັນທີ່ຮຽບຮ້ອຍເນາະ. ເພື່ອນໆເຂົ້າໄປບ່ອນສົ່ງເນາະ ແລ້ວເຮົາກໍຈະມາເລືອກຜ່ານກະເປົາຄຣິບໂຕເນາະ. ບ່ອນນີ້ເຮົາກໍວາງກະເປົາທີ່ເຮົາກັອບປີ້ມາເລີຍເນາະ ແລ້ວເຮົາກໍເລືອກເຄືອຂ່າຍເນາະ ເຊິ່ງວ່າເຮົາເລືອກເຄືອຂ່າຍຕົວນີ້ເນາະ BNB Smart Chain ຫຼືວ່າ BEP20 ນັ້ນເອງ. ໂອເຄ ຂັ້ນຕ່ຳໃນການຖອນອອກນີ້ກໍຄື 10 ໂດລາເນາະ ເຊິ່ງວ່າຂ້າພະເຈົ້າຈະໂອນໄປຢູ່ 20 ໂດລາເນາະ. ເຖິງວ່າ 20 ໂດລານີ້ເນາະ ກໍຄືມັນຈະມີຄ່າທຳນຽມໜ້ອຍໜຶ່ງເນາະ. ນັ້ນເຮົາກໍຈະກົດເພີ່ມໄປເລີຍ ເຊິ່ງຄ່າທຳນຽມຢູ່ທີ່ 0.01 ເນາະ. ກົດ withdraw ໄປເລີຍ ແລ້ວເຮົາກໍມາກວດເບິ່ງເນາະ. ຖ້າຖືກຕ້ອງແລ້ວເຮົາກໍກົດ confirm ໄດ້ເລີຍ. ຕົວນີ້ກໍຈະເປັນຄວາມປອດໄພຂອງຜູ້ໃຊ້ກະເປົານັ້ນເອງເນາະ. ການຖອນຖືວ່າສຳເລັດເນາະ. ບັດນີ້ເຮົາເຂົ້າໄປເບິ່ງຢູ່ໃນໂບຣກເກີເນາະ. ໂອເຄ ຈາກນັ້ນເຮົາກໍກົດບ່ອນ I have completed the payment ນີ້ເນາະ ຖືວ່າຂ້ອຍໄດ້ສຳເລັດການຈ່າຍແລ້ວເນາະ ໄປເລີຍ ແລ້ວກໍກົດ yes. ໂອເຄເນາະ ເຊິ່ງວ່າລະບົບກຳລັງຄຳນວນຢູ່ເນາະ ໃຫ້ເຮົາລໍຖ້າຈັກໜ່ອຍ. ຫຼັງຈາກທີ່ເຮົາລໍຖ້າເປັນເວລາໄດ້ໜຶ່ງແລ້ວເນາະ ບັດນີ້ມັນກໍແຈ້ງຂໍ້ຄວາມມາແລ້ວເນາະ ກົດເຂົ້າໄປເບິ່ງ. ຖືວ່າການຖອນຖືວ່າສຳເລັດເນາະ ມັນບອກວ່າເງິນເຂົ້າໄປໃນບັນຊີນີ້ເປັນທີ່ຮຽບຮ້ອຍເນາະ. ບັດນີ້ເຮົາເຂົ້າໄປເບິ່ງຢູ່ແອັບເທຣດຂອງເຮົາເລີຍເນາະ. ຕົວນີ້ຈະເປັນແອັບ MT5 ຂອງເຮົາເນາະ. ກົດເຂົ້າໄປບ່ອນ history ນີ້ໄດ້ເລີຍ. ເຊິ່ງວ່າເງິນເຂົ້າມາເປັນທີ່ຮຽບຮ້ອຍເນາະ. ບັດນີ້ເຮົາກໍພ້ອມທີ່ຈະເທຣດໄດ້ເລີຍເນາະ. ເພື່ອນໆຄົນໃດຍັງບໍ່ທັນຮູ້ຂັ້ນຕອນໃນການຝາກເງິນເຂົ້າເນາະ ກໍເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວຈະພົບກັນໃນຄລິບຕໍ່ໄປ. ສະບາຍດີ.